ມາທຸກຄົນ ເຮົາມາເຊົາຢູ່ນີ້ດົນເຕີບເນາະ. ໄປເລາະຕໍ່ຊະທຸກຄົນ ຢູ່ເຂດບ້ານຫຼັກຫີນ ຊິເລາະໄປທາງນີ້ ໄປທາງເຂດສັງເກດຕໍ່ທຸກຄົນເອີຍ. ເພິ່ນດົນພັກວຽກຕອນສວຍພວກນີ້ ດຽວພາເລາະຕອນສວຍ. ເຮົາມາຕອນແລງແຕ່ລະເທື່ອມັນມືດໆເນາະ. ມື້ນີ້ຊິພາທຸກທ່ານເລາະເບິ່ງຕອນສວຍ. ເລາະຕໍ່ ເລາະຕໍ່ ທົ່ງນາເຂດເມືອງສີໂຄດຕະບອງ. ມານັ່ງເຊົາຮົ່ມຢູ່ນີ້ດົນເຕີບ ເຢັນດີຢູ່ທຸກຄົນ. ຟ້າລົມນີ້ ເບິ່ງ ສັງເກດເບິ່ງໃບພັງໃບຫຍັງ ໄປ ເລາະໄປຕໍ່. ເຂດນີ້ເຂດບ້ານຫຼັກຫີນ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. 3 ໂມງປາຍ 4 ໂມງຍັງແຫຼະຕອນນີ້. ພາເລາະຊົມເນາະ ທຳມະຊາດ ເຂດນອກເມືອງ ເຂດຊານເມືອງວຽງຈັນ. ໂອ້ ລົດທ່ຽວຫຼາຍເດ້ແຖວນີ້ ເປັນຕາແມ່ນ. ເຈົ້າກຳລັງແປງໃໝ່ຕົວນີ້ ແປງປັບປຸງຮ້ານ. ລ້ຽວຊ້າຍເບື້ອງລົດໄປ ກໍໄປສອດໃສ່ຖະໜົນສີທອງທຸກຄົນ. ສອດໃສ່ຖະໜົນສີທອງ ສອດອອກທາງນັ້ນພຸ້ນລະ ທາງບ້ານອັນນ່າ ໜອງບົວທອງ ເຂົາເຈົ້າ ດົງນາທອງ. ໂອ້ ເບິ່ງນັ້ນ ລົດບັນທຸກເນາະ ແກ່ທໍ່ນ້ຳໄປ. ນີ້ເຂົາເຈົ້າກຳລັງແປງຢູ່ເບື້ອງຂວາມືເຮົານີ້. ອັນນີ້ອະນາຄົດເປັນທາງດີ ທາງເບຕົງຢ່າງດີ. ອັນນີ້ເຂົາເຈົ້າກຳລັງແປງ ຈົກແປງຄອງນ້ຳຢູ່. ຂ້າມໄປໄດ້ ລົດຄັນນັ້ນບໍ່ທັນມາຮອດເຮົາ ລົດບັນທຸກໃຫຍ່. ນີ້ວັດບ້ານຫຼັກຫີນ ຍັງເປັນບ້ານຫຼັກຫີນຢູ່ເດີ. ໂອ້ ທາງເບື້ອງນັ້ນເຂົາເຈົ້າເຮັດອັນນັ້ນ ມີຫຍັງອັນນັ້ນ ສາງເຄື່ອງຄົນຈີນ ດິນໃຫ້ເຊົ່າບໍ່ນີ້. ຈະເຂົ້າໄປທາງເຂດບ້ານຊຳເກດເດີທຸກຄົນ. ບັນຍາກາດໃນຕອນສວຍເປັນແບບນີ້ແຫຼະ. ຈະເຂົ້າເຂດທາງໜ້າ ສຳເລັດຊື່ເຂົ້າໄປທາງເຂດບ້ານຊຳເກດ ແຖວອັນນ່າ ທາງໜ້າເຮົານີ້ຈະເປັນຖະໜົນອັນນ່າ ກົງຊັບ ຖະໜົນດົງນາໂຊກ ໜອງບຶກ ທາງໄປຕົກ ທາງເຮົາລ້ຽວຊ້າຍລ້ຽວຂວາ ເຮົາຈະໄປຊື່ເຂົ້າເຂດບ້ານອັນນ່າ ຊຳເກດ ບ້ານຊຳເກດ ບ້ານໜອງບຶກ. ລ້ຽວຊ້າຍລ້ຽວຂວາ ເຂດນີ້ລະແມ່ນຖະໜົນເສດຖະກິດ. ໂອ້ ລົດຫຼາຍ ລໍຂ້າມໄປທາງນັ້ນ. ມາກໍຈະບໍ່ຫຼາຍ. ຢູ່ພັກວຽກພັກງານ. ລ້ຽວຊ້າຍລ້ຽວຂວາກໍໄດ້ ເຮົາຈະໄປຊື້ ລ້ຽວຂວາ. ບ້ານໜອງບຶກໃຕ້ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ໂອ້ຍ ເຂົາເຈົ້າກຳລັງແປງ ເຮືອນງາມຫຼາຍເລີຍ. ບ້ານໜອງບຶກ. ບ້ານຊຳເກດແລ້ວບັດນີ້. ຊື້ນ້ຳກ່ອນ. ເຢັນໆ. ຊື້ນ້ຳ ນ້ຳອີ່ຫຍັງ? ອັນນີ້ນ້ຳອີ່ຫຍັງ? ອັນນີ້ເຕົ້າຫູ້. ອັນນີ້ບົວ ຊາຂຽວ ເຜືອກ ໜອດ. ເອົາໜອດນັ້ນກໍໄດ້. ໂອນໄວ້ ໂອນ. ຈອກ 15 ຈອກເທົ່າໃດເກາະ? ຈອກ 15. ອໍ ໂອເຄ. ໂອນແລ້ວ. ໜອດ. ອັນນີ້ແມ່ນຫຍັງ ບົວຊິບໍ່? ໂດຍ. ເອົາ ອົານິນຈາໄປດົມຂ້ອຍ ນິນຈາ. ໂອ້ ຮ້ອນຂະໜາດທຸກຄົນເອີຍ. ນ້ຳໝາກນາວ 15,000 ກີບເນາະ. ລາວຂາຍຖືກຢູ່ ແຕ່ບ່ອນອື່ນນັ້ນ 20,000 ກີບ 20,000 ກີບ 25,000 ກີບ. ເຮົາເລາະແບບນີ້ມັນແດດຮ້ອນນີ້ ຢາກກິນແຕ່ນ້ຳ. ເຂດບ້ານຊຳເກດເດີນີ້ທຸກຄົນ. ໂອ້ ນີ້ເຂົາເຈົ້າລາດຢາງໃໝ່. ຕອນນັ້ນເຮົາມາຍັງບໍ່ໄດ້ລາດຢາງເລີຍ. ໂອ້ ນີ້ກໍຖົມດິນ. ໂອ້ ມັນສຸດນີ້ແລ້ວ. ແນມເຫັນຕຶກຢູ່ທາງບ້ານ ຢູ່ທາງດົງນາໂຊກເລີຍ. ກັບໄປທາງນີ້. ໂອ້ ນ້ຳມັນ ໂດດກິນຊະເດີ ຫຼາຍຊິອອກ. ເນາະທຸກຄົນ ງາມເນາະ. ບໍ່ດັງເດ້. ມ່ວນຕັງນີ້ຄັບ ໂອ້ ໄປໝົດເລີຍ. ອັນນີ້ລົງໄປທາງທົ່ງນາຄືເກົ່າ. ຂີ່ລົດເຈາະ ລົດຈັກເລາະບ້ານຍາມທ່ຽງມື້ນີ້. ໂອ້ 3-4 ໂມງແລ້ວ 4 ໂມງປາຍແລ້ວ 5 ໂມງຍັງແລ້ວເນາະ ເຖິງທ່ຽງແລ້ວແຫຼະ. ຄ້າຍໆແລງໆລະ. ຫາເລາະແທ້ເລາະວ່າ ຂອງເຮົານະ ເລາະ. ຮ່ອງນ້ຳຢູ່ເບື້ອງຂວາມືເຮົານີ້ຄືຊິມີປາເລີຍ. ທົ່ງນາເບື້ອງຊ້າຍມືເຮົານີ້ ຄືເບື້ອງຂວາມື ທົ່ງນາຂຽວທຸ່ມໆເລີຍ. ເລາະບ້ານຂອງແທ້ເດ້. ທາງຕົວນີ້ເຂົາເຈົ້າເຮັດໃໝ່ທຸກຄົນ ຕົວນີ້ນະ. ໂອ້ ທາງນີ້ເປັນທົ່ງນາ. ໂອ້ ທົ່ງນາສຸດຍອດເລີຍ. ໂອ້ ຈອດກິນນ້ຳນີ້ກ່ອນ ຮ້ອນອີ່ຫຼີ. ໂອ້ ທົ່ງນາທົ່ງເຂົ້າ. ອັນນັ້ນເສັ້ນທາງຕັດໃໝ່ດົງນາທອງ ຕັນວິໄສເນາະ, ທາງນີ້ຕັນວິໄສ ໄປທາງນັ້ນຈະໄປທາງດົງນາທອງ. ໂອ້ ເຢັນຈ້ວຍໆເລີຍທຸກຄົນ ບັດນີ້. ທົ່ງນາ ທົ່ງນາວຽງຈັນ. ສຸດຍອດເນາະທຸກຄົນເນາະ ພາເລາະທົ່ງ. ໂອ້ ນ້ຳມັນນອນເຮົານີ້ 15 ພັນ. ຊື່ນໃຈ ເຢັນສົມໃຈ. ທາງນີ້ຕັນວິໄສລະ ທາງນີ້ ທົ່ງນາເຂດນີ້. ພວກນີ້ກໍຊອດໃສ່ທົ່ງນາ ເຮົາຊິອອກໄປທາງນີ້ ເລາະໄປທາງນີ້ ພາເລາະເດ້. ປາແດດ ນ້ອຍມື້ທີ່ເຮົາຈະມາເລາະແບບນີ້ ມື້ອັນນ່າ ຕອນນັ້ນ ຕອນສວຍແບບນີ້ ສ່ວນຫຼາຍຕອນແລງມັນຈະມືດໆລະເນາະ. ອັນນີ້ອາກາດຍັງແຈ້ງດີຢູ່. ທາງນັ້ນເຫັນຕຶກຢູ່ທາງນັ້ນ. ອັນນີ້ຖ່າຍລົງເຟສກ່ອນ ໄປຕິດຕາມຢູ່ເຟສບຸກເດີທຸກຄົນ ສາວະລິດ ຈັນທະລັງສີ ເປັນພາສາອັງກິດ. ໂອ້ ທາງນັ້ນເຫັນນ້ອຍມີຕຶກ. ອັນນີ້ຕຶກ. ທົ່ງນາເຂດບ້ານຊຳເກດ. ໂອ້ ເຂົາເຈົ້າຢູ່ນົກແອ່ນເດ້. ຕໍ່ນົກແອ່ນ ຕໍ່ນົກແອ່ນນີ້ຈະມາແຕ່ທາງຊຽງຂວາງໝົດເນາະ ສ່ວນຫຼາຍ. ໄປ ໄປຕໍ່. ເລາະເປັນເລາະ. ຄືບໍ່ມີລາຄາ ມັນຊິເປັນລາຄາແລ້ວບັດນີ້. ໂອ້ ທາງໜ້າຕົ້ນກ້ວຍ. ຊອກຊອຍ ໂອ້ ຕົ້ນກ້ວຍເລີຍນະ ຕາມຢູ່ບ້ານເຮົາເລີຍ ມັນເປັນຕົ້ນກ້ວຍເລີຍ. ຂ້າງໜ້ານີ້ເຂົາເຈົ້າກໍເຮັດຢູ່ໃໝ່ເດ້. ເປັນດິນຈັດສັນເນາະ. ໂອ້ ທ້ອງຟ້າແຈ້ງດີ ແຕ່ບໍ່ແນ່ໃຈວ່າແລງໆມາມັນຊິຕົກບໍ່ ຫຼືຈັ່ງໃດ ຟ້າຝົນ. ໂອ້ ເປັນໜອງເຂົາເຈົ້າເບິ່ງຂອງ ລ້ຽວຂວາກໍໄປສອດໃສ່ພຸ້ນ ສອດໃສ່ອັນນ່າ ເສັ້ນທາງຕັດໃໝ່ຕານມີໄຊ ທົ່ງນາທອງຫັ້ນ ລ້ຽວໄປທາງຫຼັງເຮົາ ໄປທາງໜ້ານີ້ກໍເລາະສອດເອົາທາງເຂດຊ່ອງເຈັດ ເລາະໄປທາງນັ້ນ. ເຂດນີ້ເປັນຫ້ອມຊອກຊອຍຢູ່ເຂດທົ່ງນາທຸກຄົນ ບໍ່ແມ່ນທາງໃຫຍ່ເດ້. ຊື່ເກີດໜອງແຕ່ງພຸ້ນແຫຼະ. ລ້ຽວຊ້າຍ ເຮົາລ້ຽວຂວາ. ແຖວນີ້ຮ້ານຂາຍລົດຫຼາຍໆ. ດຽວເຂົ້າໄປຕະຫຼາດລາວປະມານ 20 ກິໂລ. ຕະຫຼາດລາວຊົນເຜົ່າ ຄົນຊຽງຂວາງແຫຼະ ເຮັດເຈົ້າຂອງດິນເຂດນີ້ທຸກຄົນ. ໃຫຍ່ຂະໜາດ ລົດບັນທຸກກໍມາຢູ່ນີ້ຫຼາຍ ທາງໜ້າເຮົາ ແກ່ເຄື່ອງລົງໃຕ້ໄປເໜືອຄົບຊຸດຢູ່ນີ້. ໃຜຢາກຝາກເຄື່ອງຝາກຂອງມາແຖວນີ້ ໄປໃຕ້ໄປເໜືອຄົບຊຸດຢູ່ນີ້. ລົດໃຫຍ່ຫຼາຍເນາະ ຢູ່ນີ້ເນາະ ເຕັມເລີຍ. ລົດບັກຫຼາຍທຸກຄົນ ລົດບັນທຸກ ລົດຫຍັງກໍມີ ຢູ່ໃນເຕັມເລີຍ. ເຂດນີ້ເຂົາເຈົ້າຈັດງານບຸນກິນຈຽງຢູ່ນີ້. ຂຶ້ນໄປເບິ່ງເທິງ ເຂົາເຈົ້າມາຖ່າຍຮູບຫຼາຍ. ສາວຖ່າຍຮູບທາງໜ້າ ໂອ້ ເຢັນດີເວີຍ. ຂຶ້ນໄປເບິ່ງທາງເທິງ. ໂອ້ ບັນໄດນີ້ມັນເອົາໄວ້ນີ້ເລີຍ ຕັ້ງແຕ່ເຮັດບຸນກິນຈຽງພຸ້ນລະ. ກ້ອງຍັງບັນທຶກຢູ່ ຄືບຸນກິນຈຽງນີ້ ອັນນີ້ຄົນມາແຖວນີ້ຫຼາຍເລີຍ. ໂອ້ ຂຽວດີເວີຍຍາມນີ້. ຕົ້ນໄມ້ອື່ນໆບໍ່. ຜູ້ສາວເຂົາເຈົ້າມາຖ່າຍຮູບ. ໂອ້ ເດີ່ນບານແນວນີ້. ໂອ້ ເຢັນຂະໜາດມັນເລີຍ. ຕົ້ນໄມ້ເປັນຮົ່ມດີເນາະ. ຜູ້ສາວເຂົາເຈົ້າມາຖ່າຍຮູບ. ລົງໄປແລ້ວ. ໂອ້ ໄດ້ສຽບກ້ອງຄືເກົ່າເດ້ນີ້ ໄຟກ້ອງເຮົາໝົດໄວ. ຍັງຢູ່ບໍ່? ຄິດວ່າບໍ່ບັນທຶກເດີຊັ້ນເນາະ. ເລາະໄປຕໍ່. ຄລິບຂອງເຮົານີ້ ພາເລາະແບບນີ້ແຫຼະທຸກຄົນເດ້. ຍາວໆ ລຽວທາງເລີຍ. ສ່ວນຫຼາຍກໍບໍ່ໄດ້ຕັດໄດ້ແຕ່ງຫຍັງ ແບບເບິ່ງແບບບັນຍາກາດສົດໆ ນັ້ນນະ. ຮ້ອນຂະໜາດ. ທາງເລາະເລາະບ້ານແທ້ໆ ທຸກຄົນ. ໄປທາງໜ້າກໍເຈີທາງໃຫຍ່. ໂອ້ ເຂົາເຈົ້າລ້ຽງຄວາຍຢູ່ນີ້ ຊຽວໄປທາງນີ້. ຕັນມີໄຊ. ເບິ່ງປ້າຍເຮືອນກ່ອນເດີ. ໂອ້ ສາວໄປທາງນັ້ນນະ. ບ້ານໜອງພະຍາລະ ບ້ານໜອງພະຍາ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ຮັບຊົມບັນຍາກາດບ້ານໆ. ເຮົາບໍ່ໄດ້ເຂົ້າມາດົນເຕີບ. ເຂດບ້ານໜອງພະຍາ ໜອງພະຍານີ້ ຍັງຂຶ້ນກັບສີ ໜ້າຈະຂຶ້ນໄຊທານີເນາະ ໜອງພະຍາ. ດຽວເບິ່ງປ້າຍບ້ານເຂົາເຈົ້າກ່ອນ ເບິ່ງປ້າຍບ້ານ ປ້າຍຫຍັງກ່ອນ. ຮ້ານລາບຮ້ານແກງ ແຕ່ເຂົາປິດຢູ່ນີ້ເນາະ. ຈົ້າກໍມີໂຊກ ອາດຈະແມ່ນເຮືອນເຂົາເຈົ້າຢູ່ເຂດເຮືອນເຂົາເຈົ້າ. ເຈີທາງໃຫຍ່ເລີຍ ລ້ຽວຊ້າຍກໍໄປທາງນັ້ນພຸ້ນແຫຼະ ທາງຫຼັງເຮົາຈະໄປທາງນີ້ນະ. ສີເກີດພຸ້ນນະ. ໄປຊື້ກັນດົມໆພຸ້ນແຫຼະ. ໂອ້ ຮ້ອນອີ່ຫຼີທຸກຄົນເອີຍ ຮ້ອນອີ່ຫຼີອໍຫຼໍ. ແຖວນີ້ບ້ານເຮືອນເຂົາເຈົ້າ ລົດໄຟຟ້າເຂົາເຈົ້າເຂົ້າມາ. ຮ້ານອາຫານທາງເບື້ອງຊ້າຍມືເຮົານີ້ ລົດມາຕະຫຼອດຫຼາຍເດ້ ແຂກເຂົາເຈົ້າຫຼາຍນະ ລົດໃຫຍ່ເຕັມຕະຫຼອດ. ເຊັນມາຣີ 2. ເຂົ້າໄປທາງຫ້ວຍຫົງບໍ່ທຸກຄົນ ຫຼືວ່າຊິໄປຊື່ວະ? ໄຟເຮົາຍັງເຫຼືອແມບໆຢູ່ນີ້ ໄປຊື້ເນາະ. ທົ່ງນາເຂດໜອງບຶກນີ້. ລົມຂະໜາດ. ເຂດນີ້ເຂດເສດຖະກິດຄົນຈີນເນາະ ເສັ້ນທາງເສັ້ນໜຶ່ງ. ຂດດົງນາໂຊກແລ້ວ ບາດນີ້ດົງນາໂຊກ ຊ່ອງທ່ຽງລະທຸກຄົນເອີຍ. ງານຍືດສົມພອນທິບຂອງເຮົາ. ບັດເຮົາຈົນມາຮອດພີ້ທຸກຄົນເອີຍ. ເອົາ ຄລິບນີ້ປະມານນີ້ເດີທຸກຄົນ. ຂອບໃຈທຸກທ່ານທີ່ເຂົ້າຮັບຊົມເນາະ. ໄດ້ຫຼາຍຄລິບສົມຄວນມື້ນີ້ກໍໄດ້.